ຮອດເວລາແລ້ວນະ. ຄືບໍ່ຢາກຢາກ ຄືບໍ່ຢາກຢາກ. ມາທາງພີ້ນ້ອຍ ມານີ້ ນ້ອຍ ມາທາງພີ້ ປະທ້ອງ ໄປມາ ເອົາຈອກ ເອົາໄປໂລດ. ນາງເດັ່ນເດີລູກສາວ ນາງເດັ່ນເດີລູກສາວ. ກຳລັງຖວາຍເພນ. ຢູ່ເຮືອນຄົວຄືເກົ່າພີ່ນ້ອງ ມື້ນີ້ລົງມາເຮັດຢູ່ເຮັດກິນຊ່ອຍກັນ ຮັບຍາພໍ່ ແລ້ວກະຮັບແຂກຮັບຄົນຜູ້ມາແຕ່ທາງໄກ ເພາະວ່າຍາພໍ່ອາດຢູ່ວັດບ້ານຄັນທາຈານ ເມືອງໄຊພູທອງ ເພິ່ນກໍໄດ້ເສຍຊີວິດແລ້ວ. ມາ ຍາພໍ່ມາ ຍາພໍ່ມາບໍ່ທັນ ຍາພໍ່ແຊງມາບໍ່ທັນບໍ? ຫົບຕີນສິ້ນແດ່ເດີ ຫົບຕີນສິ້ນແດ່ເດີ. ແຕ່ງອີກເຖີ ແຕ່ງອີກເດ້ ແກງໜໍ່ໄມ້ ກ້ອຍປາຍັງຢູ່ນະ. ກໍຫາໝ່ອງໃໝ່ແລ້ວ ບໍ່ກາງແລ້ວໝ່ອງເກົ່ານະ ກະຊັ້ນກໍເອົາເຕັນມາກາງ ສອງດາງສາມດາງ. ຍິ້ມໜ້ອຍຈ້າ ຍິ້ມໜ້ອຍ. ໂອ້ ຄົນລ້າງຖ້ວຍກໍມີແຕ່ຄົນງາມໆເນາະ. ຄົນຂີ້ຮ້າຍກໍຈະບໍ່ໃຫ້ລ້າງຖ້ວຍເດີ. ຄົນງາມນະເນາະ ລ້າງຖ້ວຍເນາະ ໃຜລ້າງຖ້ວຍນະງາມທຸກຄົນ. ໃຜລ້າງຖ້ວຍ ໃຜຢາກງາມມາລ້າງຖ້ວຍ. ຂີ້ຮ້າຍສ້າງບ້ານເຂົາ ລ້າງຖ້ວຍນະງາມໄດ໋. ຊ່ອຍກັນເນາະ ຍໍພາເຂົ້າພານ້ຳແລ້ວ ແລ້ວກໍລ້າງຖ້ວຍກັນ. ໂອ້ ມື້ແລງນີ້ຍັງຊິໄດ້ລົງມາ ຄືເກົ່າ ເປີດຮ້ານໝາກຈອງ ກະເພາະຊິຂຶ້ນ ທີ່ກະເພາະເດ້. ແຊບໆ ແຊບຢູ່ ລາບໝາກຈອງ ແກງໜໍ່ໄມ້ ຊອຍປາ ຕຳໝາກຫຸ່ງ ຕຳໝາກຫຸ່ງຄືຂາດບໍ່ໄດ້ ກິນໄປອັນໜຶ່ງ ເພາະວ່າເຜັດກະເຜັດ. ຕົກລົງເພິ່ນໄດ້ໝ່ອງໃດເນາະ? ຮະ? ຕົກລົງເພິ່ນໄດ້ໝ່ອງໃດ? ຂ້ອຍກໍຊິໄດ້ໝ່ອງນັ້ນລະວ່າ ໄປຢືນຢູ່ໃນຫັ້ນລະກໍໄປ ໝ່ອງເກົ່າຢູ່ບໍ່ຈັກ. ປ່ຽນໃໝ່ເດ້ ບໍ່ແມ່ນວັນທີ 27 ຊ້ຳ ເປັນວັນທີ 1 ວັນທີ 1 ບາດນີ້ນະ ທີ່ເຮົາພັດບໍ່ຢູ່ ໂອ້ຍ ວັນທີ 1. ເຂົາເຈົ້າວັນທີ 1 ຕັ້ງແຕ່ມື້ຄືນນີ້ແຫຼະ ຕອນແລກລະວ່າ 7 ມື້ ຄືວັນທີ 25 ແຕ່ບາດນີ້ເຂົາເຈົ້າເອົາ 10 ມື້ 10 ມື້. ບໍ່ ວັນທີ 27 ມັນຖືກເບິດມື້ ບໍ່ແມ່ນມື້ ບໍ່ໄດ້ ເລີຍຍ້າຍຫາມື້ໃໝ່. ວັນທີ 1 ເຈົ້າພໍ່ກໍຢູ່ ເຈົ້າພໍ່ກໍມີເກົ້າກອງເນາະ. ເກົ້າກອງ ເກົ້າກອງ. ຢືນນຳກັນ ມີເສື້ອໃດກໍປຽກ ແມ່ນີ້ໃຫ້ແດ່ ເສື້ອຂ້ອຍປຽກກໍໄດ້ ປຽກ ເພາະວ່າ ປຽກຢ້ານຫ້ອຍ ຂ້ອຍລ້າງນີ້ ອັນນີ້ທຳມະຊາດໄດ້ ເອົາ ກໍເບິ່ງແດ່ ເອົາ ອັນນີ້ແຫຼະເນາະ. ມື້ນີ້ລະມື້ໜ່ວຍເຮົາ ມື້ອື່ນກໍໜ່ວຍໃໝ່ອີກ ມື້ລະສາມໜ່ວຍ. ຂຶ້ນໄປຈູດທູບ ເຈົ້າທັນລະຈູດຕິ? ພາກໃຫ້ແດ່ເດີ ເວົ້າບໍ່ເປັນ ຈັກແຮງ. ນິບນີ້ກໍນິບເລີຍບໍ່ນີ້? ນວ່າງບໍ່ແມ່ໃຫຍ່ ຕົ້ນນະ ຕົ້ນນັ້ນເດ້ ຕົ້ນນັ້ນເດ້. ຂໍອະນຸຍາດຖ່າຍຄລິບເດີຫຼວງພໍ່ ຕໍ່ຍອດ ໂດຍ. ເບິດແລ້ວຍັງພໍເງິນ ຍັງພໍ ມາເດີ ຕໍ່ຍັງພໍ ຍັງພໍເບິດແລ້ວເງິນໜ້ອຍນະ. ເຂີນໄປອະນຸຍາດຄືບໍ່ເວົ້າ ແລ້ວມັນມາໃສ່ ນີ້ເງິນໄປຍັງ ເງິນໄປຍັງ ໄປບໍ່ພໍ ມາເລີຍ ສົ່ງຂຶ້ນມາ ເນາະ ກາບເນາະ. ອັນແນວເຮົາຮ້ອງ ອັນແນວເຮົາໄວ້ອາໄລນຳຍາພໍ່ນັ້ນ ຈັກຊິຢູ່ໃສເດ້ ນຳແມ່ທ່ານມີບໍ່ ຫຼືວ່າແນວໃດ ເຕງ ຊິນຳເຕງແລະຫາງຫອຍໝູ່ ຕົ້ນພີ່ນ້ອງ ເຮັດຕົ້ນແລ້ວຈັ່ງຊິ ພໍແລ້ວເພິ່ນກໍຍັງຊິປະກາດໃຫ້ເຮັດທຸກເຮືອນ ເຮືອນລະຕົ້ນ ບ້ານເຮົາ. ຫຼານເຄີຍຢາກໄປຮ້ອງເພງເຮືອນນັ້ນ ເຈົ້າຊິບໍ່ຮ້າຍບໍ່ແມ່ເຖົ້າ? ໂອ້ຍ ຢູ່ໃສກໍເຈົ້າກໍຮ້ອງນັ້ນແຫຼະ ເຈົ້າ ໂອ້ຍ ອີນານະ ໂອ້ຍ ລາວຮ້ອງ ລາວຮ້ອງຕະຫຼອດດອກ ອັນນັ້ນ ລຳເກົ່າເນາະ. ເຮົາໄປອັນ ໄປໃສຊິບໍ່ໄດ້ຮ້ອງນຳລາວ ລາວກໍຍັງຮ້ອງນຳເຮົາ. ໄປບ້ານລາວກໍລາວລະຊ່ອຍ ຕົກໄປບໍ່ດອນສະໜອນ ໄປແຕ່ກ່ອນ ຜົວໃຜເດເຮີ້ຍ? ຫຼານເຂີຍຂ້ອຍ ຜົວອີອັນວັນນາ ໂອ້ຍ ຜົວອີເດົາ ຜົວອີອັນ ເວົ້າເດົາເຖົ້າ ໂອ້ ປົກເຂົ້າຫ້ອງນ້ຳ ແລ່ນອອກມາ ພຸ້ນ ພຸ້ນນະ ຢ້ານແມ່ຍິງ ແມ່ຍິງຫຼານສາວຕົວເອງແລ້ວວ່າຫົວ ເຂົາມີຜູ້ຊາຍຜູ້ດຽວ ເຕັ້ນນຳເຂົາ. ເມືອເບິດລະບໍ່ ພວກກະລຶມ? ກະລຶມເມືອແລ້ວເຮີ້ຍ ກະລຶມນະ ກະລຶມເມືອເບິດແລ້ວເນາະ. ກຸງເທບກໍເມືອຄູ່ໜຶ່ງ ຍັງ ແມ່ໃຫຍ່ນະ ລາວຈະເອົາບັ້ງມາ ຄົນຈະມາເບິ່ງບາດນີ້ ລາວຟ້ອນແລ້ວແລ້ວ ລາວກໍມາສູບນ້ຳໃນໂຕະ ເຮົາບໍ່ເຄີຍເຫັນ ເຫັນແຕ່ໃນຄລິບ ແລ້ວລະກໍມັນນັ່ງສູບ ບໍ່ ເຮົາເຫັນຢູ່ ເຂົາເຈົ້າໄປຖ່າຍຄລິບແຖວ ສູບບັ້ງເຂົາ ແຖວເມືອງກະລຶມເນາະ ຊ່ຳນີ້ແຫຼະ ຫາກຢ້ານເນາະ ເຂົາເຈົ້າສູບ ບໍ່ໄດ້ຍາກ ແລ້ວມັນແມ່ນຊິອາຍໃຜ ຈະມາຊຸກມາຊຸກ ຢາກ ໃສ່ຖ່ານເນາະ ໃສ່ຖ່ານໄຟ ຖ່ານໄຟ ຖ່ານໄຟກາງໂພງໃສ່ໂລດເນາະ. ແລ້ວເມື່ອຍເຕັ້ນ ແລ້ວກໍມານັ່ງຕຸບໃນໂຕະຫັ້ນນີ້ ທວນ ຄືກັນເບິດເດ້ ຕັ້ງແຕ່ເດັກນ້ອຍຮອດຜູ້ໃຫຍ່ເດ້ ເຮົາເຫັນເຂົາເຈົ້າໄປຖ່າຍ ຈະມາຖາມໃຜ ມຶງກໍໂສ ມຶງຄືບໍ່ມີບັ້ງ ມັນຊິອາຍ ຊະ ເຮົາເຫັນ ເຮົາເຫັນເຂົາເຈົ້າໄປຖ່າຍຄລິບນັ້ນ ສູບເບິດ ຈັກແລ້ວ ອັນນີ້ເດ້ ສູບເບິດ ຕັ້ງແຕ່ນ້ອຍໆ ເທົ່າຜູ້ໃຫຍ່ ຄືນ້ອຍກໍສູບບໍ່? ສູບໄດ໋ ມັນ ແນວເຂົາເຈົ້າເນາະ ປະເພນີບ້ານເມືອງເຂົາເຈົ້າ. ຈັກແລ້ວ ໃຜຮູ້. ເອງຖາມມັນຫາກວ່າ ບໍ່ ມຶງບໍ່ໄດ້ແງນບໍ່ນາງ ສູບ ມັນຫາກວ່າ ຈຶ່ງ ເສັດແລ້ວພີ່ນ້ອງຈ໋າ. ຕົ້ນ ເຮັດຕົ້ນນຳຍາພໍ່ ຫົນທາງບໍ່ດີ ບໍ່ໄປແລ້ວວ່າ. ລະພອນກໍວ່າຊ່ວງນີ້ລະວ່າຫາວໄປຫາສູ່ດອກ ດອກໄປນຳເດີ ຫາໄປ ພໍ່ແມ່ຢ້ານຂີ່ລົດຂີ່ລາງໄກນະເອີຍ ມັນບໍ່ໄປ. ເຈົ້າຂຶ້ນເມືອບໍ່ລະ? ເອີ ຢ່າມາພີ້. ເອີ ໄວ້ອ້ອມນຳຫັ້ນແຫຼະ ອ້ອມວົນພຸ້ນແຫຼະ. ພີ່ນ້ອງ ບັດນີ້ເຮົາກໍເຮັດອັນພາເຂົ້າພານ້ຳຖວາຍເພນແລ້ວ ຖວາຍເພນແລ້ວ ແລ້ວກໍພາກັນລ້າງຖ້ວຍລ້າງບ່ວງແລ້ວ ແລ້ວກໍພາກັນອັນມາເຮັດຕົ້ນພີ່ນ້ອງເອີຍ ເຮັດຕົ້ນກິນທານນຳເພິ່ນ ເພິ່ນເອີ້ນແນວໃດບໍ ເວົ້າບໍ່ເປັນພີ່ນ້ອງເອີຍ ເພາະວ່າເວົ້າຊິບໍ່ຄືອັນປະຊາຊົນ. ແນມເບິ່ງຫັ້ນນະ ຍາພໍ່ແຕ່ລະອົງນະ ຈະຄືຍາພໍ່ອາດນີ້ນະ ຂ້ອຍລະຕົກໃຈເລື້ອຍ ເພິ່ນຍ່າງ ເອົ້າ ເບິ່ງໃນຮູບວ່າເພິ່ນຍ່າງມາບັດຄືວ່າ ແນມເບິ່ງຍາພໍ່ ເດໆ ຕື່ນຍາພໍ່ ຍາພໍ່ອົງ ຍາພໍ່ອາດ ທາງເພິ່ນ ຍາພໍ່ ພໍ່ຍາຄູເພິ່ນກໍມາຫຼາຍເດ້. ໄປ ຂຶ້ນເມືອບ້ານຊິກ່ອນ ດຽວຊິລົງຕະຫຼາດພີ່ນ້ອງ. ດຽວສາວຊິກໍຖ່າຍບັນຍາກາດໃຫ້ເບິ່ງເລັກໆນ້ອຍໆ ພີ່ນ້ອງເດີ. ມື້ນີ້ນະ ດຽວຂຶ້ນເມືອຊະກ່ອນ ລົງມາຊ່ອຍວຽກເພິ່ນຊ່ວງທ່ຽງພີ່ນ້ອງ. ແລ້ວກໍມີຍາມມື້ແລງອີກ ຍາມມື້ແລງເຮົາກໍລົງຕະຫຼາດໄປຊື້ກັບເຂົ້າກັບນ້ຳ ແລ້ວກໍລົງມາເຮັດກັບເຂົ້າອີກເດ້ ມາໜຶ້ງເຂົ້າອີກມື້ແລງນະ. ຮັບອັນພີ່ນ້ອງທາງຍາພໍ່ເດ້ ພີ່ນ້ອງເພິ່ນຢູ່ບ້ານອັນ ບ້ານຫຍັງກໍລືມແລ້ວ ເວົ້າແລ້ວກໍລືມ ເມືອງທ່າປາງທອງ.